ສະບາຍດີເດີທຸກຄົນ ສະບາຍດີຈາກສະຕູດິໂອເນາະ. ມື້ນີ້ເຮົາຂົນເຄື່ອງ ອ້າຍໂສຊິຍ້າຍໄປຢູ່ປາກເຊເນາະ ກໍເລີຍຂົນເຄື່ອງໄປເລີຍ ເຄື່ອງອຸປະກອນ. ຊິໄປຢູ່ເລີຍຫວາອ້າຍໂສ? ເຮັດສະຕູ ເຮົາຊິເຮັດສະຕູທີ່ມັນໄດ້ມາດຕະຖານໃຫຍ່ໆ ໄວ້ສຳລັບຖ່າຍ ໃຫ້ພວກສິລະປິນລຸ້ນໃໝ່ມາຖ່າຍ ເຂົາບອກເຂົາ ຢູ່ໃຕ້ພຸ້ນຫວາ? ແມ່ນ. ອັນນີ້ມາຂົນ ເຮັດເບິດບັດນີ້ ເຮັດເບິດທຸກຢ່າງ. ຜູ້ໃດທີ່ຢາກມີຜົນງານຕົວເອງ ບໍ່ມີເງິນຫຼາຍກໍສາມາດໄປບ່ອນອື່ນເນາະ ເພາະວ່າເຮົາເອົາເງິນຫຼາຍ. ບໍ່ແມ່ນຫຼອກ ບໍ່ ອັນນີ້ ເຮົາກໍຊິສ້າງສິລະປິນໃຫ້ມັນມີຄຸນນະພາບຫັ້ນແຫຼະ. ອັນນີ້ເປັນອຸປະກອນທົວຄອນເສີດ. ແມ່ນ ແມ່ນເຄື່ອງດົນຕີ ເອົາໄວ້ສ້າງອັນບ້ານໂທນີ້ເນາະທຸກຄົນ. ອັນນີ້ເຮົາກໍຊິຂົນໄປ ມື້ນີ້ກະ ໂອ້ ມາສະຕູໃນຮອບດົນຢູ່ເດ້. ກະສະຕູກະດຽວຊິໄປອັບເດດໃຫ້ທຸກຄົນເບິ່ງເນາະ. ອັນນີ້ເປັນອຸປະກອນ ພວກໄມ ພວກກອງ ພວກອີ່ຫຍັງທຸກຢ່າງ ລຳໂພງ ແອມ ມິກເຊີ. ອັນນີ້ຈະໄປໄວ້ໃສອ້າຍໂສ? ອັນນີ້ເອົາໄວ້ຫ້ອງແຖວ ຫ້ອງແຖວຂອງມິນກ່ອນ. ແຕ່ວ່າກະວ່າຊິໄປຢູ່ເດືອນໃດ? ຊິໄປຢູ່ ຊິລົງໄປຢູ່ໃຕ້ ປະມານອອກພັນສານີ້. ອອກພັນສາ ພໍດີ ພໍດີແລ້ວ ບັກແບັງກໍຄິດຮອດຜູ້ສາວຢູ່ພຸ້ນເດ້. ບັກແບັງກໍຖ້າໄປຢູ່ຮ່ອມບາດ. ເງິນນີ້ແລ້ວກໍອີກ ແບງພັນກັບວັນເກີດເດ້. ແຮ່ເຄີຍກໍຍ່າງໃກ້ໆ. ມາວຽງ ແບງພັນນະ ແບງມາວຽງກໍງຽບກິບເນາະ ຊ່ອງຜູ້ໃດກໍງຽບກິບ. ເຄນໃຫ້ພີ່ກໍໄປປ່າຢ່າງດຽວ. ຂົນເຄື່ອງເນາະທຸກຄົນ. ແຕ່ເຈກະຍັງຢູ່ພຸ້ນພຸ້ນແຫຼະ. ວັນເກີດຄົບຮອບຈັກປີແບງ? 23 ປີ. ໂອ້ ໄວເນາະ 23 ປີ. ຮູ້ຈັກກັນແຕ່ໂຕໜ້າຈະ 17 ເນາະ 17 ເພາະວ່າຜ່ານມາ 6 ປີເດ້. ຕອນນັ້ນ 17 ກູດກໍຍັງບໍ່ຮອດ 18 ຕອນນັ້ນ ຈື່. ອັນນີ້ 2026 ເດ້ ຮູ້ຈັກກັນໜ້າຈະ 2020. ແມ່ນແລ້ວ 2020 ໂຕຂີ່ລົດໄປສະຕູ ແລະລົດເອັມເດ້. ເອີ ແລະ ຂາຍເພງຄວາມຊິເກມເດ້ ດາວສັນຍາ ແຂ່ງກັນ. ອັນນີ້ກໍສະໄໝກ່ອນເນາະ ເຈົ້າເຈກໍເຂົ້າມາວຽງ ເຈີຕຳຫຼວດກັກ ມາກັບອັນແບງ ອີຂີ່ໄປສະຕູເກົ່າເດ້. ເອັມມາເລເຊຍ ບໍ່ມີຄາດນະ ລົດເອັມນະ ບໍ່ລໍແຕ່ທໍ່ດັງເດ້ ເພິ່ນວ່າ. ແຍກກັນຢູ່ນະ ແຕ່ທໍ່ໄອດັງ. ໃຫ້ລູນີ້ເນາະ ໃຫ້ລູນີ້ມາອັນ ມາຂົນເຄື່ອງ. ແຕ່ວ່າຢ້ານຝົນຕົກເນາະ ພາລົມ ແຕ່ຢາດົມ. ສະໄໝກ່ອນ ຄຳນີ້ຄຸນເອົາບອກສອນຄືໄວສະຕາເລື່ອງນີ້. ໂອ້ ຕອນແລກວ່າຊິເອົາ ຄັນເອົາຟອດມານີ້ບໍ່ໄດ້ສອງຮອບໄດ້ນີ້. ດີແຕ່ເອົາຮອນໄດໂຕນີ້ມາ ໃຫ້ລູນີ້ມາ. ໂຕນີ້ຈັກພັນວະ? ເຮົາຊື້ໄປຈັກຄັນໜຶ່ງເປັນຫຍັງວະ? ລູນີ້ຄັນເທົ່າໃດນີ້? ລາຄາເທົ່າໃດນີ້? 10 ຮອດ 10 ປາຍ 13 100 ປາຍ 200 100 ປາຍ 100 ປາຍ ບໍ່ຮອດສອງຫວາ? ມືສອງ 10,000 10,000 ເອົ້າ ປະມານ 10,000 ດອນ 10,000 ປາຍ ປະມານ ປະມານ 11,000 12,000 11,000 ເອີ 11,000 12,000 ກໍໄດ້. ຂອງຮຸ່ນໃດບໍ່ ຂອງຫຍັງ? ຂອງຍີ່ປຸ່ນ ແດຮັນ ແດຮັນ. ໂອ້ ຂອງແດຮັນ ເອີ ຕົວດີເດ້ ແບຣນອັນນັ້ນເດ້ ແບຣນໃສ່ແອວເດ້ ຕົວດີເດ້ ເດ້. ເອີ ອັນນີ້ພໍດີຄັກເດ້ນີ້ ອ້າຍແຫຼມັກຂະໜາດນີ້ເນາະ ອ້າຍແຫຼອັນແຟນເອື້ອຍແອນຢູ່ອາເມລິກາ ເພິ່ນຢາກຂີ່ຂະໜາດ ສຸດໃຈ ເພິ່ນວ່າເພິ່ນມັກລົດອັນນີ້ ແລ້ວມີແຕ່ຢູ່ລາວຢູ່ເນາະ ສ່ວນຫຼາຍຄົນລາວຂີ່ຫຼາຍ ລົດໜ້າຈະເປັນບໍ່ເກົາຫຼີກັບຈີນແຫຼະທຸກຄົນ ແຕ່ຈົບກາເປັນຕົວດີຫວາ ບໍ່ແມ່ນ ຮະ ເປັນຫຍັງ? ໂອ້ ຝົນຊິຕົກແລ້ວ ໄປ ເຄື່ອງຢູ່ສະຕູເກົ່າເດ້ ແຕ່ກ່ອນຈະຢູ່ໃນສະຕູເນາະ. ດຽວຈະພາທຸກຄົນໄປເບິ່ງ ແຫ້ວບໍ່ຢູ່ເດີທຸກຄົນ ແຫ້ວໄປຫວຽດເນາະ ແຫ້ວໄປໄທ ແລ້ວກໍຂ້າມໄປ ຫວຽດຕໍ່. ດຽວຊິມາອັບເດດສະຕູໃຫ້ທຸກຄົນເບິ່ງ. ຊ່ວງນີ້ເຮົາກໍດຳເນາະ ໜ້າແລ້ງທຸກຄົນ ຕາກແດດຫຼາຍ ເຂົ້າປອກເຂົ້າປ່າເນາະ. ຕອນນີ້ກໍມີແຕ່ແຈັກຢູ່ກັບແບັງເນາະ ແລ້ວກໍນິວແຟນແຫ້ວຢູ່. ຕາເຈກໍຍັງຢູ່ກັບແຟນເນາະ ເຊົ່າຫ້ອງຢູ່. ອັນນີ້ເປັນສະຕູອັບເດດໃຫ້ທຸກຄົນເບິ່ງ. ໃສ່ຈອດເຫຼັກອີ່ຫຍັງຮຽບຮ້ອຍເນາະ ກໍ່ຮຽບຮ້ອຍແລ້ວ. ມື້ຕັດຫຼັງຄາໃສ່ແລ້ວ ໂອເຄລະ. ເພາະວ່າຕາມແຈັກເວົ້າຫັ້ນ ຍ່າງເຂົ້າມາເນາະ ອັນນີ້ຈະເປັນຫ້ອງເດ້ ກໍ່ກຳແພງສອງຫ້ອງຢູ່ນີ້ ແບບຍ່າງເຂົ້າມາຊື່ຍາວຈັ່ງຊີ້ ແລ້ວກໍມີສອງຫ້ອງນອນ ໄຂປະຕູປະມານນີ້. ຫ້ອງໜຶ່ງຫ້ອງແບັງ ຫ້ອງໜຶ່ງຕາເຈ. ແຕ່ຄັນວ່າອ້າຍໂສ້ໄປຢູ່ໃຕ້ ກະບໍ່ຮູ້ເນາະ ວ່າຜູ້ໃດຊິລົງໄປຢູ່ພຸ້ນແດ່ນະ. ກະຖ້າເບິ່ງແຫຼະທຸກຄົນ. ອັນນີ້ກະຖືວ່າອັບເດດທີມງານເນາະ ແຕ່ລະຄົນ. ນີ້ຍ່າງເຂົ້າມາຈັ່ງຊີ້ ຫ້ອງທີໜຶ່ງຢູ່ຊ້າຍມື. ອັນນີ້ກະໜ້າຈະກໍ່ກຳແພງ ຫຼືວ່າເອົາຢິບຊ້ຳບໍ ຫຼືວ່າກໍ່ ກະບໍ່ຮູ້ຄືກັນເນາະ ຕ້ອງຖາມແຈັກ. ຖືວ່າໄວເນາະ. ອັນນີ້ກະປີກວ່າເລີຍເດ້ທຸກຄົນ. ເລີ່ມສ້າງແຕ່ປີອັນນັ້ນເນາະ ປີກ່ອນທີ່ເຮົາໄປເມືອງຮຸນ ເລີ່ມສ້າງ. ນີ້ກໍໜ້າຈະຜ່ານມາປີປາຍ ຖືວ່າຢູ່ໄດ້. ຕົວນີ້ ແຫ້ວກໍບໍ່ຮູ້ວ່າໄປດົນຫຼືບໍ່ເນາະ ກໍມີແຕ່ເບິ່ງຢູ່ໃນຢູທູບນັ້ນແຫຼະ ອັບເດດຊີວິດກັນ. ລົດຈັກກໍຈອດໄວ້ນີ້ ສະຕູ. ຄັນກົບຊິມານີ້ເນາະທຸກຄົນ ມັນມາທຸກມື້ມັນກໍບໍ່ໄດ້ນະ. ໜຶ່ງກໍຄືມັນໄກ ໄກບ້ານເຮົາ ແລະທາງມານີ້ ຊ່ວງນີ້ລະດູຝົນ ທາງອັນບ້ານເຂົ້າບ້ານໂທນີ້ ທາງແດງທຸກຄົນ ຂີ້ຕົມແບບ ຂີ້ຕົມແລ່ແຮງ ມົນໝົດ. ມັນໃກ້ຊິໄດ້ຢູ່ແລ້ວເດ້ນີ້ ໃກ້ຊິໄດ້ຢູ່ແລ້ວຕົວະ. ຍັງວະ ໂອ້ ຕົວນີ້ຊິຢູ່ຫວາ? ເອີ ເອົາ ມັນຈະເອົາເມຍຢູ່ພຸ້ນເດ້. ເອີເນາະ ເອົາແບັງໄປຢູ່ຫ້ອງຊິແປງແລ້ວບາດນີ້. ສອງຄົນນັ້ນແປງແລ້ວ ແລ້ວໂອນໃຫ້ນີ້ເລີຍ ເອົາເງິນຄືນ ແປງແລ້ວ ເອົາເງິນປັນຜົນເຊັງຕໍ່ ເຊັງຕໍ່. ຢູ່ໄດ້ແບບສະເທຢູ່ກັບແຟນ ແຕ່ແບັງຢູ່ຄົນດຽວ. ເອີ ມັນກໍຊິຕົບມືກັນແຊະໆ. ເອີ ແມ່ນເດ້ເນາະ. ເອີ ກໍບໍ່ຮູ້ແຫຼະ ລະບົບແບບໝູ່ຄູ່ຮັກແພງນະ ໝູ່ແຟນມາຢູ່ນຳ ຊິແມ່ນບໍ່ນອນ ຕົບມືກັນຢູ່ ຫຼາຍວັນພັນປີ ພິກໄປເຈີບັກແບັງຊະ. ເອົາ ແຈັກບໍ່ໄປນຳຫວາ? ໄປຂົນເຄື່ອງລົງ ຂີ່ລົດຈັກເດ້. ເອີ ຂີ່ໄປພຸ້ນເລີຍ ພໍດີວັນເກີດບັກແບັງເດ້. ຝົນຊິຕົກເດ້ ຈັດເຕັມເລີຍ ມື້ແລງນີ້. ເອົາ ມັນຊິກັບຫວາ? ມັນຊິໄປຫາແມ່ມັນເດ້. ຕອນນີ້ເຮົາມາຮອດຫ້ອງແຖວມິນເນາະທຸກຄົນ ຂົນເຄື່ອງເອົາໄວ້ນີ້ ວ່າແຕ່ກ່ອນພີ່ແຈັກຢູ່ເນາະ ຂົນເຄື່ອງ. ກໍໂອເຄເລີຍໄດ໋ ເຂົ້າຮ່ອມບ້ານມິນມາກໍແມ່ນເລີຍ ເຄາະທາງດີເນາະ ຄອນກຣີດ. ເຫັນອັນຢູ່ໃນຄລິບມາເນາະ ວ່າມີຫ້ອງແຖວ ແມ່ນໂຕນີ້ເນາະ. ໂອ້ ວັນເກີດເວີຍ ລືມເອົາຂອງຂວັນວັນເກີດມາໃຫ້ໂຕເວີຍ ມັດຊອກມັດຊະເດ້. ຖາມພວກລູນີ້ເຮັດໃຫ້ລອງມັນກິນ ເພິ່ນມັກຂະໜາດໃດພວກຫ່ານີ້. ເອີ ພວກບັກອ່ອງ ພວກອັນຫຼວງພະບາງຫັ້ນ ມັກໝົດ. ບັກວອກ ບັກວຸ້ນ ບັກອ່ອງ ບັກໝື່ນ ອີ່ຫຍັງນີ້ ມັກໝົດ. ຖ່າຍກິນ ເຈີມັດສະ ແຊບ ແຊບເລີຍ. ເອີ ເຈີກິນທີ່ມັດສະ ອັນເນີ້ຍ ຕິດໃຈເລີຍ. ກິນຈົນເລີນະ ອ້າປາກເອີ ເລີເລີຍ. ຂົນເຄື່ອງເນາະ ຝົນກໍຍິບໆ ທຸກຄົນ. ຈາກສີໄຄໄປສະຕູ ອັນໂທນີ້ກໍໄກຢູ່ເດ້ ເອີ ກໍບໍ່ໄກເນາະ 10 ປາຍນາທີ 15 ນາທີ. ໂລກອກໂລໂກ້ຮູບຍັງຢູ່ນີ້ນະ. ຮະ ເອີ ອັນນີ້ລົດຟິວ. ແຕ່ກ່ອນພີ່ແຈັກຂີ່ຄັນນີ້ເນາະ ລົດຈັກ ລົດເອສໂຊ. ກໍມີເຮືອນຄົວ ກໍໂອເຄເດ້. ເອົ້າ ທຸກຄົນ ເຈີກັນໃໝ່ຄລິບໜ້າເນາະ. ຄລິບນີ້ກໍຖືວ່າອັບເດດສະຕູຂົນເຄື່ອງໃຫ້ທຸກຄົນເບິ່ງ. ກະອັບເດດຊີວິດ ຫຼາຍຄົນອາດຈະຄິດຮອດທີມງານເນາະ. ກົບກະມີໂອກາດວ່າງຈັ່ງຊີ້ກະມາອັບເດດໃຫ້ທຸກຄົນເບິ່ງ ອັບເດດສະຕູທຸກຢ່າງ. ແລ້ວກະຝາກເພງໃໝ່ພວກເຮົາເນາະ ເພງຫວັງດີ ກັບອັນ R9N R9N ເຂົ້າໄປຕິດຕາມໃຫ້ມັນຮອດ 10,000 ວິວນະທຸກຄົນ. R9N ມີຊ່ອງສ່ວນໂຕເດີ. ວ່າ ເອີ ຄິດວ່າ R9N ແລ້ວມີໂລດ ປະມານສາມເພງນັ້ນແຫຼະ. ໄປຟັງແດ່ ຝາກໄປຕິດຕາມ ຟັງແດ່ ທຸກຄົນ. ເອົ້າ ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ. ມື້ນີ້ວັນເກີດແບັງເນາະ ພວກເຮົາກໍຊິສະຫຼອງກັນຢູ່ນີ້ແຫຼະ. ຖ້າຕິດຕາມຄລິບໜ້າ ຄລິບຕໍ່ໄປທຸກຄົນ. ບາຍບາຍ.